ເຊົາໄຂ່ມື້ນີ້ບໍ່ແມ່ນທຳມະດາເດີ ຄົນສຸດຍອດຫຼາຍ. ເຈົ້າຂາຍບໍ່ວັນນີ້ປະ? ເຈົ້າໄດ້ເທົ່າໃດວັນນີ້? ໂດຍ 200,000 200,000. ໂອ້ ເກັ່ງ ເກັ່ງ ເກັ່ງ. ເຂົາເຈົ້າຊ້ອນປາ ປາທີ່ຫາຍາກທີ່ສຸດເລີຍພີ່ນ້ອງ. ເບິ່ງໜ້າຕາເປັນບັນໄດເດີພີ່ນ້ອງ. ປາຄືຂີ້ເນາະ. ຍັງອອກຫຼາຍຢູ່ເນາະ. ໂອ້ ເບິ່ງພີ່ນ້ອງ ບາງຄົນກິນບໍ່ເປັນນີ້ ຄືຂີ້ອີ່ຫຼີເດ້ທຸກຄົນ. ແຕ່ມັນແຊບເດ້ພີ່ນ້ອງເອີຍ ກິນແລ້ວແຊບອີ່ຫຼີເດ້ທຸກຄົນ. ຖ້າເຮັດບໍ່ເປັນຄືນ້ອງນີ້ ສະແດງວ່າເຮົາກິນບໍ່ໄດ້. ເຮັດລາບກໍໄດ້ບໍ່? ໂອ້ ເຮັດປາແດກກໍໄດ້. ໂອ້. ກໍສະບາຍດີພີ່ນ້ອງ ສະບາຍດີ FC ເກົ່າ FC ໃໝ່ໃນປະເທດ ແລະ ຕ່າງປະເທດ ທີ່ເຂົ້າມາຕິດຕາມມາຊົມມື້ນີ້. ມື້ນີ້ບອມຕາກະມີຂ່າວດີໆນະທຸກຄົນນະ. ມື້ນີ້ບອມຕາກະຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກປະເທດໄທ ຢາກເບິ່ງວິທີການຊ້ອນປາຂະຍອງໃນເມືອງນອງເຮົາທຸກຄົນ. ແຕ່ມື້ນີ້ບອມຕາກະຊິໄປເບິ່ງຊາວໝູ່ບ້ານຄູນສີ່ ເຂົາເຈົ້າຫາຢູ່ຫາກິນ ເປັນປາທີ່ບໍ່ມີຫົວບໍ່ມີຕີນທຸກຄົນ ຢູ່ຕາມເຊລະນອງ ເມືອງນອງ ແຂວງສະຫວັນນະເຂດ ມີປາຂະຍອງທຸກຄົນ. ຈັ່ງໃດກະບອມຕາກະຊິພາ FC ນະຮັບຊົມນຳກັນ. ຜູ້ໃດບໍ່ເຄີຍເຫັນປາຂະຍອງ ມື້ນີ້ກໍຄືການຫາກິນປາຂະຍອງ ການຊ້ອນປາຂະຍອງຄືແບບໃດ. ມື້ນີ້ບອມຕາກະຈັດໃຫ້ຕາມຄຳຂໍເດີທຸກຄົນ. ໄປນຳກັນເລີຍພີ່ນ້ອງ. ອັນນີ້ກໍຄືເປັນຈຸດທີ່ຊາວບ້ານເຂົາເຈົ້າກະຊ້ອນປາເດີທຸກຄົນ ເຫັນບໍ່? ເຂົາເຈົ້າຊ້ອນແບບຕາມນີ້ເລີຍພີ່ນ້ອງ. ເຫັນປາອອກກໍຄືເຂົາເຈົ້າຕ້ອງຊ້ອນແບບນີ້ເລີຍທຸກຄົນ. ຢູ່ທາງພຸ້ນກະແມ່ນຫຼາຍໆຄົນເຂົາເຈົ້າຫາຢູ່ຫາກິນ ກໍຄືບ້ານເຮົາຫາກິນຕາມເຊລະນອງເດີທຸກຄົນ ຊົນນະບົດລາວ ຊຸມເຜົ່າມົ້ງກອງ ເມືອງນອງ ແຂວງສະຫວັນນະເຂດ. ອັນນີ້ຄືຊາວບ້ານກະຫາຊ້ອນປາຂະຍອງ ບາງຄົນກໍບໍ່ຮູ້ຈັກປາຂະຍອງບ້ານເຮົາ ຄືແບບນີ້ລະທຸກຄົນ. ເພາະວ່າບອມຕາກະຊິເວົ້າສຽງດັງກໍບໍ່ໄດ້ທຸກຄົນເອີຍ ເຫັນບໍ່? ບາງຄົນກະຫາກະມາ ບາງຄົນກະໄປຊ້ອນຈຸດພຸ້ນພີ່ນ້ອງ ມີຫຼາຍບ່ອນພີ່ນ້ອງເອີຍ. ນີ້ບັນຍາກາດຍາມຕອນແລງໆເດີທຸກຄົນ. ນີ້ແມ່ເຖົ້າເພິ່ນກຳລັງຊິຊ້ອນ ໄປຫາຊ້ອນເບິ່ງຜູ້ສາວ. ເວລາຊ້ອນປານີ້ກໍຄືປະຫວີບໍ່ໄດ້ພີ່ນ້ອງເອີຍ ຖືຫວີໄປນຳເດ້. ເຂົາເຈົ້າກໍເລາະຊ້ອນຕາມນີ້ແຫຼະພີ່ນ້ອງ. ຖ້າເຫັນມັນອອກກໍຄືເຂົາເຈົ້າຊ້ອນ ຖ້າເຫັນບໍ່ອອກເຂົາເຈົ້າກໍບໍ່ໄດ້ຊ້ອນ ເພາະວ່ານ້ຳເຊລະນອງ ເພາະວ່າມັນເລິກມັນກວ້າງທຸກຄົນ ເຫັນບໍ່? ບາງຄົນກະຄືໄປຊ້ອນຕາມເລິກໆ ຖ້າເຮົາບໍ່ກ້າເຮົາກໍຊ້ອນຕາມບ່ອນຕື້ນໆລະທຸກຄົນ. ນີ້ລະເຂົາເອີ້ນວ່າຫາກິນແບບສູດໂບລານເດີທຸກຄົນ. ບ້ານເຮົາດຳລົງຊີວິດຫາປາເຊລະນອງ ປາທີ່ບໍ່ມີຕີນບໍ່ມີຫົວທຸກຄົນ. ເຮົາເອີ້ນວ່າປາຂະຍອງເດີພີ່ນ້ອງ. ໄດ້ບໍ່ແມ່ເຖົ້າ? ໄດ້ບໍ່ເຈົ້າບໍ່? ໄດ້ບໍ່? ໝານບໍ່? ໂອ້ ເພິ່ນວ່າໝານເດີທຸກຄົນເອີຍ. ມື້ນີ້ມາຫຼາຍໆຄົນ ເຂົາເຈົ້າຊ້ອນພີ່ນ້ອງ. ບໍ່ແມ່ນງ່າຍເດີຄົນ ເພື່ອຊິໄດ້ກິນ. ບາງຄົນກໍເວົ້າວ່າ ໂອ້ ເພິ່ນໄດ້ແລ້ວພີ່ນ້ອງ ເຫັນບໍ່? ເພິ່ນໄດ້ແລ້ວ. ບາງຄົນກໍເວົ້າວ່າ ໄຂ່ປາ ບໍ່ແມ່ນໄຂ່ປາເດີທຸກຄົນ ບໍ່ແມ່ນໄຂ່ປາເດ້ພີ່ນ້ອງ. ອັນນີ້ເປັນປາທີ່ບໍ່ມີຫົວບໍ່ມີຕີນ ປາປີໜຶ່ງໄດ້ກິນເທື່ອໜຶ່ງ. ອັນນີ້ກໍຄືຊາວບ້ານຊ້ອນເດ້. ຊາວບ້ານມາຫຼາຍໆຄົນພີ່ນ້ອງ ເຂົາເຈົ້າຕັ້ງເປັນກຸ່ມເປັນກຸ່ມເດ້. ເພາະວ່າບາງຈຸດມັນອອກກໍພຸ້ນ ລ່ອງໃຕ້ພຸ້ນລະພີ່ນ້ອງເອີຍ. ຖ້າມີເຮືອໜ້າຊິໄດ້ຫຼາຍ. ອັນນີ້ຄືເຂົາເຈົ້າບໍ່ມີເຮືອ ເຂົາເຈົ້າກໍເລີຍເລາະຊ້ອນຕາມນີ້ລະພີ່ນ້ອງ. ເຫັນບໍ່? ສາວນ້ອຍເພິ່ນກຳລັງຊ້ອນ. ຕະກະນິງແຫຼະ ກະນິງອັນສະບາຍ. ເບິ່ງ ຍ່ອງໂຕ. ໂຕກະເບີດເລີຍກີ ເລີຍກີ ກີເປີດເຈາະເດີ. ອັນນັ້ນ ເພື່ອຊິໝານກະບໍ່ແມ່ນເລື່ອງງ່າຍເລີຍທຸກຄົນ. ໂອ້ ຜູ້ສາວນີ້ໄປສອນກະຖືຫວີໄປນຳເນາະ ຊິຫວີຜົມເລີຍບໍ່? ຜູ້ສາວສອງຄົນນີ້ບໍ່ໄດ້ທຸກຄົນເລີຍ ເວລາອອກນຳນີ້ຕ້ອງຖືຫວີເດ້. ສ່ວນຫຼາຍຜູ້ສາວໄວລຸ້ນ ເບິ່ງເຂົາເຈົ້າສອນຫຼາຍໆຄົນເລີຍທຸກຄົນເລີຍ. ຕິດຍືນກີ້ເອີຍ ປະຕູອະ ໄຫນມັນລຽນເລາະນີ້ ກະແຕະ ນະ ກະແຕະມອກອັນໃດ. ໂອ້ ໜ້າຊິເມື່ອຍຫຼາຍພີ່ນ້ອງເອີຍ ເພື່ອຊິໄດ້ກິນຍາມແລງໆນີ້. ອັນໃດແດ່ ນີ້ ບໍ່ແມ່ນເອີດນີ້. ເບິ່ງທຸກຄົນ ຫຼາຍໆຄົນເລີຍ ເຫັນບໍ່? ແມ່ເຖົ້າ ແມ່ເຖົ້ານີ້ເພິ່ນບໍ່ພັກບໍ່ຜ່ອນເລີຍ ເພິ່ນວ່າໝານເດ້ ເພິ່ນກໍເລີຍສອນຕະຫຼອດເລີຍພີ່ນ້ອງ. ເບິ່ງ ເຂົາເຈົ້າກໍຫຼາຍໆຄົນ ເຫັນບໍ່? ເພິ່ນລໍຖ້າໃຫ້ມັນອອກ ມັນອອກເປັນຊ່ວງເປັນເວລາເດ້ ມັນບໍ່ໄດ້ອອກຫຼາຍໆຊົ່ວໂມງທຸກຄົນ. ໝານບໍ່ສາວສຸກເຈົ້າ? ເບິ່ງຜົນງານເຈົ້າມື້ນີ້ ຄືຊຸດກ່ອນນີ້ເກັ່ງເຈົ້າຫາກິນ. ເບິ່ງ ຍົກເບິ່ງ. ໂອ້ ໝານຢູ່ເນາະ. ປະມານຈັກນາທີເຈົ້າສອນນີ້ນະ? ປະມານ 1 ນາທີ. 1 ນາທີ. ໂອ້ 1 ນາທີໝານຢູ່ເດ້ທຸກຄົນເດ້. ເບິ່ງສາວນ້ອຍນີ້ສະດຸ້ງໃຫຍ່ເລີຍ ໂຕນ້ອຍໃຈໃຫຍ່ເນາະເຈົ້າເນາະ. ໂອ້ ສາວໄຂ່ນີ້ມັນຫຼາຍເນາະ ສາວໄຂ່ເຈົ້າເນາະ. ຕອນນີ້ຊາວບ້ານກໍລໍຖ້າຊົ່ວໂມງໃຫ້ມັນອອກກ່ອນທຸກຄົນ ເຂົາເຈົ້າພັກຜ່ອນກ່ອນ. ວັນນີ້ກັບຜູ້ສາວຫຼາຍໆຄົນ ປາບໍ່ອອກຍ້ອນຜູ້ສາວໃສ່ໝວກແດງ ໝວກຂາວພີ່ນ້ອງເອີຍ ປາກໍເລີຍບໍ່ອອກ. ນີ້ທຸກຄົນໄປເບິ່ງຜົນງານເຂົາເຈົ້າສອນປະມານ 10 ປາຍນາທີເດ້. ອັນນີ້ກໍຄືເປັນສູດທີ່ເຂົາເຈົ້າລ້າງເອົາໂຕປາທຸກຄົນ ເຫັນບໍ່? ຄັນເຮົາລ້າງບໍ່ເປັນເຮົາກໍກິນບໍ່ໄດ້ເດ້ທຸກຄົນ ຂະຫຍະມັນຫຼາຍ. ສາວໄຄນີ້ໜ້າຊິໄດ້ຫຼາຍເນາະ ສາວໄຄເຈົ້າເນາະ. ເບິ່ງ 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 ຍົກເບິ່ງນ້ອງ ຍົກລອງເບິ່ງ. ໂອ້ ທຸກຄົນ ເບິ່ງຜົນງານສາວໄຄມື້ນີ້ບໍ່ແມ່ນທຳມະດາເດີທຸກຄົນ ສຸດຍອດຫຼາຍ. ໝານຢູ່ເດ້ພີ່ນ້ອງເອີຍ. ນີ້ລະເຂົາເອີ້ນຫາຢູ່ຫາກິນຕາມທຳມະຊາດບ້ານເຮົາ ຫາຊ້ອນປາທີ່ບໍ່ມີຫົວບໍ່ມີຕີນ ຢູ່ເຊລະນອງທຸກຄົນ. ອັນນີ້ຄືບັນຍາກາດໃນໝູ່ບ້ານ ຊາວບ້ານຂຸນສີ ທາງຊາວໝູ່ບ້ານເຂົາເຈົ້າດຳລົງຊີວິດ ຊ້ອນປາ ປີໜຶ່ງໄດ້ກິນເທື່ອໜຶ່ງ. ເພາະວ່າຕອນນີ້ເຂົາເຈົ້າຍັງລໍຖ້າອີກຄິວໃຫ້ມັນອອກ ເພາະວ່າມັນອອກກໍປະມານ 10 ນາທີ ກໍເລີຍປາມັນໜີເຂົ້າເລິກພຸ້ນພີ່ນ້ອງເອີຍ. ບາງຄົນເວົ້າວ່າປານີ້ບໍ່ມີຕີນບໍ່ມີຫົວ ແມ່ນນະທຸກຄົນ ບໍ່ມີຕີນບໍ່ມີຫົວ ແຕ່ມັນມີຊີວິດເດີທຸກຄົນ ມັນໄປໄດ້ຢູ່ໃນນ້ຳເດີທຸກຄົນ. ເພິ່ນກໍຊິລ້າງກ່ອນ ມາເບິ່ງສູດຂອງເພິ່ນກໍຊິລ້າງ ຊິເອົາປາ. ໝານເນາະເຈົ້າເນາະ. ເມື່ອວານນີ້ເຈົ້າຂາຍບໍ່? ຂ້ອຍເຫັນໃນຄລິບ ເຈົ້າຂາຍບໍ່ວັນນີ້ວະ? ເຈົ້າໄດ້ເທົ່າໃດວັນນີ້? ໂດຍ 200,000 200,000. ໂອ້ ເກັ່ງ ເກັ່ງ ເກັ່ງ. ມື້ວານນີ້ກໍມີທີມງານບອມຕາໄປເບິ່ງນ້ອງຊ້ອນປານີ້ລະພີ່ນ້ອງ. ທີມງານບອມຕາມາຈາກຝັ່ງໄທ ພີ່ມັນຄົນເດີນທາງ ເພິ່ນເດີນທາງມາຈາກປະເທດໄທເລີຍພີ່ນ້ອງ. ຢາກເບິ່ງວິຖີຊີວິດຊາວລາວຊ້ອນປາ ກໍຄືແບບນີ້ລະພີ່ນ້ອງເອີຍ. ມື້ນີ້ບອມຕາກໍຊິຖ່າຍໃຫ້ FC ໄດ້ຮັບຊົມເລີຍພີ່ນ້ອງ. ເຂົາເຈົ້າຊ້ອນປາ ປາທີ່ຫາຍາກທີ່ສຸດເລີຍພີ່ນ້ອງ. ເຮີ້ຍ ແມ່ອະລຸນ ອາ ຍ້ອນຕະກີ້ລະແມ່ອະລຸນເລີຍ. ເຮີ້ຍ ເຈົ້າລ້າງຂະຫຍະເລີຍບໍ່? ຮຽບຮ້ອຍເນາະ. ໂອ້ ເບິ່ງທຸກຄົນ ຕອນນີ້ແມ່ນເພິ່ນກະຊິເອົາອອກໃສ່ຄຸກ່ອນເດ້. ເບິ່ງໜ້າຕາເປັນແນວໃດເດ້ພີ່ນ້ອງ. ປາຄືຂີ້ເນາະ. ນີ້ເດ້ທຸກຄົນ ເຫັນບໍ່? ເປັນແບບນີ້ເດ້ພີ່ນ້ອງເອີຍ. ເຈົ້າຂາຍວັນນີ້ ສ່ຳນີ້ປະມານເທົ່າໃດ? ເຈົ້າຂາຍວັນນີ້ ສ່ຳນີ້ນະ. ຮະ? 25. ໂອ້ ໄດ້ແລ້ວເນາະ 25,000 ກີບເນາະ. ພໍໄດ້ຊື້ບັດເຕີມເງິນເດ້. ເອົາ ພີ່ນ້ອງ ຜົນງານນ້ອງມື້ນີ້ ນ້ອງໄດ້ແລ້ວພີ່ນ້ອງ 25,000 ກີບແລ້ວ ປະມານ 10 ປາຍນາທີເດ້. ນ້ອງຄົນນີ້ເກັ່ງເດ້ສອນພີ່ນ້ອງເອີຍ. ມື້ນັ້ນບອມຕາໄປເປັນແລງ ເສົາສຸກ ເສົາສຸກ ຫາກິນກໍປະມານ 4 ໂລເຮົາໄດ້ທຸກຄົນ. ມາເບິ່ງມື້ນີ້ສາວໄຄກໍໝານ ໝານອີ່ຫຼີເດ້ພີ່ນ້ອງເອີຍ. ອັນນີ້ນ້ອງເຈົ້າບໍ່? ໂອ້ ສະແດງວ່າຫາກິນມື້ນີ້ໝົດເຮືອນເລີຍ. ຖືເຂົ້າຖືນ້ຳເລີຍບໍ່? ໂອ້ ເພິ່ນວ່າຖືເຂົ້າຖືນ້ຳເລີຍເດີທຸກຄົນ. ຍັງອອກຫຼາຍຢູ່ເນາະ. ໂອ້ ເບິ່ງພີ່ນ້ອງ ບາງຄົນກິນບໍ່ເປັນນີ້ ຄືຂີ້ອີ່ຫຼີເດ້ທຸກຄົນ. ແຕ່ມັນແຊບເດ້ພີ່ນ້ອງເອີຍ ກິນແລ້ວແຊບອີ່ຫຼີເດ້ທຸກຄົນ ແຊບອີ່ຫຼີ. ບ້ານເຮົາເອີ້ນປາທີ່ເຮົາຫາຍາກທີ່ສຸດເລີຍ ຢູ່ໃນເມືອງ ຢູ່ໃນຫຼາຍໆເມືອງນອງ ເມືອງພີນ ເມືອງເຊໂປນ ເຂົາເຈົ້າຢາກກິນແຫ້ງທຸກຄົນ ຢາກກິນແຫ້ງຫຼາຍເລີຍ ເພາະວ່າປີໜຶ່ງໄດ້ກິນເທື່ອໜຶ່ງ. ຍັງມີອີກບໍ່? ໂອ້ ຍັງມີອີກເນາະ. ໂອ້ ເອົາບໍ່ເບິດເດີທຸກຄົນເອີຍ ເຫັນບໍ່? ນ້ອງຄົນນີ້ໄດ້ຫຼາຍຢູ່ເດ້ພີ່ນ້ອງ. ນີ້ເພິ່ນມາຕອງຕະຫຼອດເລີຍ ຕອງບໍ່ໃຫ້ຂະຫຍະເຂົ້າ ເພາະເວລາເຮົາກິນມັນກະກິນສະບາຍ. ຖ້າເຮົາບໍ່ໄດ້ຕອງແບບນີ້ກໍຄືຂະຫຍະມັນເຂົ້າ. ນີ້ເຫັນບໍ່? ເພິ່ນກໍຄ່ອຍເຮັດແບບນີ້ເດ້ ຄືນ້ຳເລີຍ ມັນລະລາຍຄືນ້ຳ ແມັດກໍກວ່າດິນຊາຍ ຄືກວ່າແຮ່ຊາຍ ໜ້ອຍທີ່ສຸດເລີຍທຸກຄົນ ເຫັນບໍ່? ໜ້ອຍທີ່ສຸດເລີຍ. ຕ້ອງເຮັດເປັນຄືນ້ອງເດີທຸກຄົນ. ຖ້າເຮັດບໍ່ເປັນຄືນ້ອງນີ້ ສະແດງວ່າເຮົາກິນບໍ່ໄດ້. ສ່ວນນ້ອງສາວຂອງເພິ່ນນີ້ຖືຄຸເນາະເຈົ້າເນາະ. ເບິ່ງນີ້ທຸກຄົນ ພໍປະມານຖ້ວຍໃຫຍ່ເລີຍທຸກຄົນ ໝານຢູ່ເດ້ພີ່ນ້ອງ. ນີ້ບໍ່ ໜ້າຕາເປັນແບບນີ້ເລີຍ. ຕອນນີ້ນ້ອງສາວໄຂ່ເພິ່ນກະຊິໃສ່ຕໍ່ເດ້. ເຮັດລາບກໍໄດ້ບໍ່? ໂອ້ ເຮັດປາແດກກໍໄດ້. ໂອ້ ແຊບເນາະ ອາຫານບ້ານເຮົາ. ເອົາ ທຸກຄົນ ຕອນນີ້ບອມຕາກັບລົດໄຖຊາວບ້ານສອນອີກປະມານ 10 ນາທີເດ້. ອັນນີ້ຄືເປັນນ້ອງສາວໄຂ່ ເພິ່ນກໍຊິສອນຕໍ່ ຫຼັງຈາກເພິ່ນເອົາໄວ້ຢູ່ໃນຄຸແລ້ວ ເພິ່ນກໍຊິລົງຕໍ່ເດ້ທຸກຄົນ. ນີ້ຊາວບ້ານພີ່ນ້ອງ ເບິ່ງຊາວບ້ານຫຼາຍໆຄົນເລີຍ ເຂົາເຈົ້າມາເອົາປາຂະຫຍອງທຸກຄົນເອີຍ. ມັນອອກເປັນຊົ່ວໂມງເລີຍພີ່ນ້ອງ ມັນບໍ່ໄດ້ອອກຫຼາຍຊົ່ວໂມງເດ້ ເພາະຖ້າເຮົາລົງໄວ ຖ້າເຮົາລົງນຳແລ້ວ ຄືປາມັນກະຊິໜີເຂົ້າໃນວັງເລິກເດ້ພີ່ນ້ອງເອີຍ. ໂອ້ຍ ໂຕນນຳເລີຍ. ເອົາ ເອົາ ພີ່ນ້ອງເອີຍ ເສັ້ນທາງໄປໂຕນນຳລຽບຮ້ອຍ ບ່າວບຸນຕາ. ເບິ່ນບໍ່ ໄມ່ບໍ່ ນະ ໄມ່ຕົວະປານໃດລະ ເມື່ອຍລະ. ເບິ່ງສາວນ້ອຍເພິ່ນກໍລອຍໄປຫາໝູ່ກ່ອນ. ນີ້ ສູດຂອງເພິ່ນສຸດຍອດຫຼາຍ. ເປັນຕາມ່ວນຫຼາຍເລີຍພີ່ນ້ອງ. ຄັນມັນອອກຫຼາຍນີ້ນະ ມື້ໜຶ່ງເຮົາສອນ ຫຼືວ່າ 2 ຊົ່ວໂມງເຮົາສອນໄດ້ເປັນຄຸເດ້ທຸກຄົນ. ເພາະວ່ານີ້ນ້ອງສາວໄຂ່ເພິ່ນສອນໄດ້ 200,000 ກີບ ເພິ່ນຂາຍ. ແຕ່ຕອນນີ້ນ້ອງໄດ້ແລ້ວປະມານ 25,000 ກີບເດີທຸກຄົນ. ປ້າ ສາວສຸກນີ້ໄດ້ແລ້ວເນາະ 30,000 ກີບເນາະເຈົ້າ. ໂອ້ ເບິ່ງພີ່ນ້ອງ ເຂົາສອນແບບນີ້ເດ້ພີ່ນ້ອງ ເອົາປາເດ້. ຫາກິນແບບໂບລານເລີຍ ຕາມຊົນນະບົດບ້ານເຮົາ. ເປັນຈັ່ງໃດແມ່ເຖົ້າ ເຫັນຢູ່ບໍ່? ເຫັນບໍ່? ເຮີມບໍ່? ເຮີມ. ໂອ້ ຕົວະເຊິງ ໂອ້ ຕົວະວີເດີ. ເພິ່ນວ່າເພິ່ນບໍ່ເຫັນຮຸ່ງເລີຍພີ່ນ້ອງເອີຍ ເພິ່ນກໍເລີຍສອນເລີຍພີ່ນ້ອງເອີຍ. ເພິ່ນ ໂອ້ ໂດຍ ໂດຍ ໂດຍ. ເບິ່ງຊາວບ້ານສອນທາງພຸ້ນພີ່ນ້ອງ ເຫັນບໍ່? ເຫັນບໍ່ ຊາວບ້ານກໍຫຼາຍໆຄົນ ເຂົາເຈົ້າເລາະສອນປາພີ່ນ້ອງເອີຍ. ບັນຍາກາດຍາມແລງໆ ປາມັນຈະເປັນເມັດນ້ອຍໆ ກໍເລີຍແມ່ເຖົ້າເພິ່ນກໍບໍ່ເຫັນເລີຍພີ່ນ້ອງ ແນມບໍ່ເຫັນ ແມ່ເຖົ້າກໍເລີຍສອນແບບນີ້ເລີຍພີ່ນ້ອງ. ຜູ້ສາວຫຼາຍໆຄົນເລີຍ ເຂົາເຈົ້າສອນ ເຫັນບໍ່? ສາວນ້ອຍເພິ່ນນີ້ລອຍນ້ຳກິ້ງອີ່ຫຼີເດ້ພີ່ນ້ອງ ບໍ່ໄດ້ໜາວເລີຍ. ແບບນີ້ລະພີ່ນ້ອງ ບາງຄົນບໍ່ເຂົ້າໃຈວ່າແບບໃດຫາກິນ ສອນປາບໍ່ມີຕີນບໍ່ມີຫົວໃນເຊລະນອງ. ຄັນຊິເວົ້າຊື່ກໍບໍ່ໄດ້ແນ່ພີ່ນ້ອງເອີຍ ເພາະວ່າມັນສ່ຽງທີ່ເຂົາເຈົ້າສອນ ເຮົາກໍເລີຍເອີ່ຍປາກຊື່ບໍ່ໄດ້ປາເດີທຸກຄົນ. ເຫັນບໍ່ພີ່ນ້ອງ ຖ້າເຮົາເວົ້າຊື່ຂອງປານີ້ ຊາວບ້ານກໍໜ້າຊິບໍ່ກ້າສອນພີ່ນ້ອງ. ມັນເປັນຕາມເຊື່ອ ປະເພນີແບບໂບລານເດີພີ່ນ້ອງ. ສ່ວນສາວໄຂ່ມື້ນີ້ເພິ່ນໄດ້ຫຼາຍເດີທຸກຄົນ. ໂອ້ ສຸດຍອດເລີຍສາວໄຂ່. ນີ້ລະເຂົາຫາກິນແບບໂບລານ. ຕາມເຊລະນອງ ຊົນນະບົດລາວ. ແຕ່ບ່າວຕາກະຊິປິດຄລິບໄວ້ສ່ຳນີ້ກ່ອນພີ່ນ້ອງເອີຍ. ມື້ນີ້ບ່າວຕາກະຊິຕາມຕິດວິຖີຊີວິດຊາວລາວເຂດໝູ່ບ້ານໂຄນສີ ເຂົາເຈົ້າຫາຢູ່ຫາກິນ ຊ່ອນປາບໍ່ມີຕີນບໍ່ມີຫົວ ກໍຄືບ້ານເຮົາເອີ້ນປາຂະຫຍອງເດີທຸກຄົນເອີຍ. ຊາວບ້ານເຂົາເຈົ້າດຳລົງຊີວິດເພື່ອຊິໄດ້ກິນ ກໍບໍ່ແມ່ນເລື່ອງງ່າຍໆເດ້ພີ່ນ້ອງ ເຫັນບໍ່? ນີ້ຄືເປັນຊາວບ້ານເດ້ ເຂົາເຈົ້າຕັ້ງເປັນວົງເລີຍພີ່ນ້ອງ. ຈຸດນີ້ກໍຄືເປັນປາອອກພີ່ນ້ອງເອີຍ. ຕອນນີ້ເວລາປະມານ 3 ໂມງແລງຫາ 4 ໂມງແລງ ກໍຄືມັນອອກອີກຕອນແລງ ຕອນແລງໆ ກໍຄືປະມານ 6 ໂມງແລງຈົນຮອດ 10 ໂມງທຸກຄົນ. ປາອອກຫຼາຍທີ່ສຸດເລີຍພີ່ນ້ອງ. ເມື່ອຄືນນີ້ເຂົາເຈົ້າຊ່ອນຈົນເຕັມຄຸພີ່ນ້ອງ ແຕ່ບາງຄົນກໍໄດ້ຂາຍຢູ່ທຸກຄົນ. ປານີ້ເປັນປາທີ່ແຊບທີ່ສຸດເລີຍ ເຮົາເຮັດປາແດກໄດ້ ເຮົາເຮັດລາບໄດ້ ເຮົາຂົ້ວໄດ້ເດີທຸກຄົນ. ປາບ້ານເຮົາເອີ້ນປາທີ່ເຮົາຫາຍາກເດີພີ່ນ້ອງ. ຈັ່ງໃດບ່າວຕາກະຊິປິດໄວ້ສ່ຳນີ້ກ່ອນ. ຖ້າຜູ້ໃດຮັບຊົມຄລິບນີ້ແລ້ວ ກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ຝາກເປັນກຳລັງໃຈໃຫ້ບ່າວຕາເຮັດຄລິບຕອນຕໍ່ໄປພີ່ນ້ອງ. ຄລິບໜ້າພົບພໍ້ກັນໃໝ່ ຂໍກ່າວຄຳວ່າສະຫວັດດີຄັບຜົມ ບາຍບາຍ ໄປກັນເດີຈ້າ.